ອງ 1 ຄ່ຳ ຫຼັງອອກຈາກພັນສາ ຊາວຫຼວງພະບາງຈະມີການແຫ່ຫົວໄຟ ຕັ້ງແຕ່ວັດທ່ານ້ອຍ ຫຼື ນ້ຳພຸ ແລ້ວມາຮອດວັດຊຽງທອງ ມີການປະກວດເຮືອຊ່ວງ. ຕອນນີ້ກຳລັງຕັ້ງຂະບວນການ ຂະບວນເຮືອໄຟ. ຢູ່ຫຼວງພະບາງເຮົາ ທຸກປີກໍມີຄວາມຄຶກຄະນອງກັບເຮືອໄຟ. ນີ້ເບີ 2 ເບີ 1 ເມື່ອກີ້ບໍ່ທັນຖ່າຍ ຕາມໄປກ່ອນ. ນີ້ລຳທີ 3 ແຕ່ລະບ້ານພາຍໃນຫຼວງພະບາງກໍຈະມີເຮັດເປັນບ້ານເປັນບ້ານ ແລ້ວກໍຈະມາແຂ່ງ ເປັນປະເພນີຂອງຊາວຫຼວງພະບາງ. ຖ້າໃຜໄດ້ຍິນເພງນີ້ຈະຮູ້ສຶກວ່າເປັນຫຼວງພະບາງ ຄົນຫຼວງພະບາງ ເພາະວ່າເພງທີ່ຄົນຮ້ອງຄືໂຕລີ. ເບິ່ງເອົາເດີວ່າເຮືອໃດງາມ ເຮືອໃດບໍ່ງາມ. ມີເລກໝາຍເລກ 4 ບໍ່ຮູ້ວ່າບ້ານຫຍັງ ເພາະວ່າໂຕນ້ອຍ ບໍ່ຄ່ອຍເຫັນ ຕາບໍ່ຄ່ອຍດີ. ມັນອາດຈະມືດໜ້ອຍໜຶ່ງເນາະ ເພາະວ່າໄຟບໍ່ຄ່ອຍມີ. ນີ້ຄືວັດປາກທາງຄຳມຸງຄຸນ ຢູ່ຫຼວງພະບາງ ຕິດກັບວັດຊຽງທອງ. ແຕ່ລະບ້ານ ແຕ່ລະບ້ານຈະມີສຽງດົນຕີຄຶກຄັກຄະນອງ ມ່ວນ. ຖ້າໃຜພາດໂອກາດປີນີ້ ປີໜ້າມາໄດ້ເດີ ເພາະວ່າທຸກໆປີເຂົ້າພັນສາ 1 ແຮມ 1 ຄ່ຳ ຫຼວງພະບາງຈະມີການແຫ່ເຮືອໄຟ ເພາະວ່າເປັນປະເພນີໄປແລ້ວ. ຮູ້ສຶກວ່າການແຫ່ເຮືອໄຟມີປະມານຈັກ ໜ້າຈະຮອດ 10 ປີ ເພາະວ່າຫາກໍເຫັນແຫ່ນີ້ມາເປັນແບບສ້າງ. ນັກຮຽນມານຳ ໂອ້ ບ້ານນີ້ມີນັກຮຽນຫຼາຍ ມີແຕ່ນັກຮຽນ. ມັນອາດຈະເບິ່ງ ອາດຈະຂາດຕອນໄປ ເພາະວ່າກຳລັງແຫ່. ທ່ຽວ. ອັນອອກພໍດີວ່າມັນໄກແດ່. ບໍ່ແມ່ນລົດຕິດເດີ ອັນນີ້ເຂົາຮຽກວ່າລົດໄຟຕິດ ຄົນຫຼາຍ ມີການແຫ່ຫຼາຍ. ເພາະວ່າຕອນນີ້ມັນຢູ່ຕົງທີ່ໂຄ້ງປາກຄານ ໂຄ້ງຊ້າແດ່ ກໍເລີຍທຳເຮັດໃຫ້ຕິດ. ນີ້ ສສ ສັນຕິພາບ ຮຽນເກັ່ງ ພຽນຮັກສາ ສະອາດຕາ ກິລາດີ ມີວິໄນ ສິລະປະໄດ້ ໃບໄມ້ສີຂຽວ ບໍ່ຫຍຸ້ງກ່ຽວກັບສິ່ງເສບຕິດ. ຄຳຂວັນເຂົາດີເນາະ ສສ ສັນຕິພາບ.ນີ້ຄືຜູ້ຍິງທີ່ຈັບປ້າຍ ຫຼື ຖືປ້າຍ ຄືແມ່ຍິງລາວແທ້ໆ ເພາະວ່າເບິ່ງແຕ່ຊຸດການແຕ່ງຕົວ ໃສ່ເສື້ອ ເປັນເອກະລັກຂອງຫຼວງພະບາງ. ເພາະວ່າແຂວງອື່ນເຂົາໃສ່ ກໍຄືແຂວງຫຼວງພະບາງ ເພາະວ່າຫຼວງພະບາງໃສ່ແລ້ວຮູ້ສຶກວ່າມີງາມ ແລະ ມີສະເໜ່. ສິ້ນກໍຕີນໃຫຍ່ ເສື້ອກໍມີແຂນ ເອີ້ນແຂນ ເອີ້ນຫຍັງຢ່າງວະ ໃຫຍ່ ແຂນໃຫຍ່ ເພາະວ່າແຂວງອື່ນຈະບໍ່ເປັນແບບນີ້. ະ ບ້ານໂພນແພງ ລຳທີ 7. ລະ ລະ ລະ. ກໍຈະແຫ່ຜ່ານຕັ້ງແຕ່ຕະຫຼາດມືດ ຈະເລີ່ມຕົ້ນຕັ້ງແຕ່ນ້ຳພຸ ຜ່ານຕະຫຼາດມືດ ຜ່ານບ້ານເຈັກ ຜ່ານໂຮງຮຽນຫຼວງພະບາງ ແລ້ວມາຊຽງທອງ ມາຊຽງທອງປາກຄານ ແລະ ເຂົ້າວັດຊຽງທອງ ເພື່ອທີ່ຈະໄປແຂ່ງຂັນວ່າໃຜຊິໄດ້ທີໜຶ່ງ. ນີ້ເຮືອໄຟບ້ານວັດທາດ ແລະ ຫໍຊຽງ ຊື່ວ່າລາມະກຽນ ລຳທີ 8. ຮູ້ສຶກວ່າມີ 30 40 ລຳ ຖ້າຈຳບໍ່ຜິດ ເພາະວ່າມື້ນີ້ລົງຈາກເຄື່ອງ ລົງຈາກເຮືອບິນເນາະ ແລ້ວຂີ່ລົດມາ ເຫັນຢູ່ແຖວ ລົດຕິດຢູ່ແຖວເມືອງງາ ນີ້ບ້ານໂນ ແລະ ບ້ານວຽງໄຊ. ເດັກນ້ອຍວ່າຜູ້ຍິງວ່າຜູ້ຊາຍ ຈະພາກັນມາແຫ່ ວ່າເອົາໄວ້ຫຼິ້ນໄວ້ກິນເນາະ. ຕິດອີກແລ້ວ. ເພາະວ່າໄຟຫຼາຍ ຈັບຍາກ ເລີຍເຮັດໃຫ້ຕິດ. ຢ່າງຫຼາຍລຳ. ນີ້ເຂົາເອົາທຸງລາວ ແລະ ທຸງສາສະໜາ ເພາະວ່າຄົນລາວສ່ວນຫຼາຍຮ້ອຍລະ 90 ປາຍ ຖືສາສະໜາພຸດ. ອັນນີ້ກໍເປັນປະເພນີຂອງພຸດອີກຢ່າງໜຶ່ງ ເພາະວ່າຄົນລາວຖືວ່າພະຍານາກ ຫຼາຍຈະຖືພະຍານາກ ແຕ່ຄວາມຈິງ ລວມໆແລ້ວຄົນລາວຖືໝົດທຸກຢ່າງ ທັງພຸດ ທັງຜີ ທັງພາມ ທັງໝົດ. ແຕ່ກີ້ກໍຄົນລາວຖືຜີຖືພາມ ແລ້ວມະເຫສີຂອງເຈົ້າຟ້າງຸ່ມເຫັນວ່າຄົນລາວຂ້າສັດ ບູຊາຜີຢ່າງນັ້ນຢ່າງນີ້ ແລ້ວມະເຫສີໄປກາບທູນໃຫ້ເຈົ້າຟ້າງຸ່ມໄດ້ຮູ້ໄດ້ຍິນວ່າ ຢາກໃຫ້ສາສະໜາພຸດເຂົ້າໃນລາວ. ຈັກເທື່ອພຸ້ນ ມັນກໍມີຫຼາຍເຫດຫຼາຍປັດໄຈ ມີຫຼາຍອຸປະສັກເນາະ ເພາະວ່າແຕ່ກີ້ມີການສົງຄາມ ມີຝຣັ່ງປົກຄອງ ສາສະໜາພຸດກໍຫາຍ ມີການເຜົາວັດເຜົາວາ ເຮັດໃຫ້ວັດເສຍຫາຍ ແລ້ວກໍມີ ເພາະວ່າແຕ່ກີ້ຄົນລາວຮຽນໜັງສືຮຽນຢູ່ວັດ ຈະເກັ່ງກໍເກັ່ງຢູ່ວັດ ເປັນແຕ່ສິດແຕ່ສຽງ ແຕ່ກໍເລີຍຍ້າຍແລ້ວ ເພາະວ່າເພິ່ນກັບໄດ້ແລ້ວ. ໄຟໄໝ້ເດ້ ໄຟໄໝ້ ໄຟໄໝ້ຫົວ. ໄຟໄໝ້ພວກເຮົານ້ຳບົດ ໄໝ້ຫົວ. ເວລາກັນວ່າໄຟໄໝ້ເຮືອ ໄຟໄດ້ໝົດ ນີ້ໄຟໄໝ້ຫົວ. ກໍນຳ ພໍດີເຂົາເຫັນກ່ອນ ກໍນຳໝົດເລີຍ ທັນ ເພາະສະນັ້ນໄໝ້ໝົດ ພໍດີມັນປາກພໍດີ. ຕໍ່ໄປ ມະຫາວິທະຍາໄລສຸພານຸວົງ ອັນນີ້ເຮືອນໃໝ່ ບໍ່ວ່າເບີເລກ 10 ບໍ່ວ່າບ້ານຫຍັງ ພໍດີ ເພາະວ່າເຂົາບໍ່ມີປ້າຍ. ນີ້ມະຫາໄລສຸພານຸວົງ ເປັນມະຫາໄລດຽວທີ່ໃນຫຼວງພະບາງ. ບໍ່ແມ່ນວ່າຫຼວງພະບາງມີຫຼາຍ ກໍຄືເຊັ່ນວິທະຍາໄລຫຼາຍ ແຕ່ວ່າມະຫາໄລບໍ່ມີ ມີແຕ່ມະຫາໄລສຸພານຸວົງ ຢູ່ແຖວບ້ານດອນ ລະຫວ່າງບ້ານດອນກັບບ້ານດອນຈໍ້ ດອນໄມ້ດອນຈໍ້. ນີ້ເປັນເຮືອໄຟ ແຕ່ວ່າບ່ອນກາງເປັນປາສາດ ຫຼືເປັນເຮືອນເນາະ ຄ້າຍໆກັບວັດນະ ອາຣາມ. ນີ້ຈະມີນັກຮຽນຂອງສຸພານຸວົງມາແຫ່ ເພາະວ່າເປັນເຮືອໄຟຂອງມະຫາໄລສຸພານຸວົງ. ນີ້ ການແຕ່ງຊຸດຂອງນັກຮຽນໃນປະເທດລາວຈະເປັນແບບນີ້ ຈະແຕກຕ່າງຈາກອາຊຽນ ເຊັ່ນປະເທດໄທ, ພະມ້າ, ກຳປູເຈຍ ມີແຕກຕ່າງກັນ ເພາະວ່າຄົນລາວເຮົາຈະໃສ່ສິ້ນ. ຖ້າເຮືອໄຟບ້ານໃດບໍ່ມີດົນຕີເຄື່ອງເສບກໍຈະມິດ, ແຕ່ຖ້າບ້ານໃດມີສຽງເສບ ມີດົນຕີກໍຈະຄຶກຄັກໜ້ອຍໜຶ່ງ. ດຳ. ແລະ ຖ້າເພງນີ້ເປີດຂຶ້ນມາແລ້ວ ຖ້າຄົນລາວຢູ່ຕ່າງປະເທດຈະຄິດຮອດຫາບ້ານເກີດເມືອງນອນເນາະ. ຝຣັ່ງມານຳ ບ້ານນາວຽງຄຳ. ເອກະລັກຂອງຊາວລາວ. ບ້ານນາວຽງຄຳ ແລະ ບ້ານວຽງແກ້ວ ສອງບ້ານຮ່ວມກັນ. ແລະ ຕໍ່ໄປເມືອໄປບ້ານເມົາ ສາວໜຸ່ມບ້ານເມົາ. ອ້າວ ຢູ່ບໍ່ໄປ. ມັນຕິດລຸ່ມ ເຫັນໝົດ ຕິດລຸ່ມພໍດີ. ຕໍ່ໄປໂຮງຮຽນ ມ.ປາຍ ຄຳຫຼວງ. ເນາະ ຈະມາໄຟໄໝ້ຊະ ເພື່ອກັນດັບ. ມີທັງແຂກຝຣັ່ງ ມີທັງແຂກໄທ ຫຼາຍແຂກ. ລົດໄຟລຳນີ້ເປັນຫຍັງ? ໄຕ້ທຽນ ລົດໄຟລຳໄຫຼນ້ຳມາ. ເຄ ແລ້ວພົບກັນໃໝ່ເນາະ ດຽວຖ່າຍຕໍ່ ເພາະວ່າເທື່ອນີ້ຮູ້ສຶກວ່າມັນຈະນານແລ້ວ.